ສະບາຍດີຍາມເຊົ້າພີ່ນ້ອງເອີຍ. ປາດ ໂຕ ຄວັນອີ່ຫຍັງບາດນີ້. ສະບາຍດີເບິດສູ່ຜູ້ສູ່ຄົນເນາະ. ຄວັນເທບເລີຍ ແມ່ນຄວັນຫຍັງກັນແນ່ບາດນີ້. ຕື່ນມາຄວັນບໍ່ເຫັນຫຍັງເລີຍພີ່ນ້ອງເອີຍ. ນ້ຳໝອກລົງແຮງຂະໜາດຄວັນ. ປາດ ໂຕ ມາທາງນີ້ພີ່ນ້ອງ. ໂອ້ ແດດທັນຈັດມື້ນີ້. ເບິ່ງໃນຕາເປົ່າ ຄວັນແຮງກວ່ານີ້ເດ້ພີ່ນ້ອງ ຄວັນຈົນຮອດເຮົາພີ້. ບໍ່ເຫັນຫຍັງເລີຍ. ແມ່ນຄວັນອີ່ຫຍັງກັນເລີຍ. ປາ ຍາມກ່ຽວເຂົ້າຂອງແທ້ມັນຕ້ອງເປັນແນວນີ້ເດ້. ໝອກລົງແບບສຸດໆເລີຍນະ. ຢາງຫຍັງຄືມັນກະເດະກະເດາະແທ້? ນີ້ໄດ໋ ເຂົາອອກກະດູກມາສວດເປັນອັນນີ້ ລູກມາທຳມະດາ. ລູກມາຄືນເຫັນດາວ ແຈ້ງໝົດແລ້ວ. ນີ້ແຕ່ມັນມາໃໝ່ຫັ້ນລະ. ທາງເບິ່ງໄປນ້ອງ ແດດຈັກສອງສາມມື້ຊິລົງກ່ຽວເຂົ້າຫັ້ນລະ. ເຂົ້າມັນອັນນັ້ນລະ. ບໍ່ກ່ຽວຫຼັງອັນນັ້ນບໍ່? ຫຼັງອອກພັນສາບໍ່? ມີຫ້າຫົກມື້ວ່າຊັ້ນ. ລໍໄປຫຼັງອອກພັນສາພຸ້ນລະ. ງາມ່ວງແມ່ຍາອ້ອຍ ອັນນີ້ກໍເອົາເງິນໄປເລີຍ ຍັງບໍ່ທັນມາເກັບກູ້ຢູ່. ເຂົ້າກໍສຸກ ແຖວນີ້ກໍຈົນວ່າໃກ້ຊິປານນັ້ນແຫຼະ. ຍາມມັນກ່ຽວເຂົ້າມັນຕ້ອງເປັນແນວນີ້ແຫຼະແມ່ນ້ອງເນາະ ໝອກລົງແຮງໆ. ມື້ນີ້ນະແດດຈັດ ມື້ນີ້ນະ ຍອມຮັບ ສອງຍອມຮັບເລີຍວ່າສຸດຍອດເລີຍແດດນະ ຄັນນ້ຳໝອກປານນີ້ນະ. ຈິງຕາເປົ່າເຮົານະເຫັນໃກ້ຢູ່ນີ້ ມັນຢູ່ໃນໃກ້ໆນີ້ນະ ບໍ່ໄກປານນີ້ນະ. ລົງທົ່ງພີ່ນ້ອງເອີຍ ສະບາຍດີອີກລອບໜຶ່ງ ໄປກັບນ້ອງເນີຍ. ສະບາຍດີປ້າລຸງ. ນ້ຳໝອກລົງແຮງມື້ນີ້ ຢ້ານວ່າປາຊິບືນນະ ກໍເລີຍຊິໄປເບິ່ງພຸ້ນແຫຼະ ທົນອອກພັນສາຈັ່ງຊິກ່ຽວເຂົ້າ ປະມານຍັງຢູ່ປະມານຫົກມື້ ອົດເອົາໃຫ້ມັນອອກພັນສາແລ້ວ ຄັນມັນແດດກໍຈັ່ງຊິກ່ຽວເຂົ້າ. ແຕ່ວ່າຕອນນີ້ກໍ ໂອ້ຍ ນ້ຳໝອກແບບແນມໄປຂາວທີບເລີຍ ເບິ່ງຕົ້ນຢາງກໍຍັງບໍ່ຢາກແຈ້ງເລີຍ ບໍ່ແນມໄປມົວໆ ຕົ້ນຢາງໃຫຍ່. ຖືວ່າມື້ນີ້ເປັນມື້ແລກທີ່ສັນຍານນັ້ນດີ ເພິ່ນເຕືອນມາວ່າມັນຊິແດດນີ້ ຖືວ່າເປັນສັນຍານທີ່ດີແຫຼະ ໝອກລົງຈົນຂາວທີບເລີຍ. ໄດ້ກ່ຽວເຂົ້າແລ້ວພີ່ນ້ອງເອີຍ. ກ່ຽວເຂົ້າກໍຈັກເຮັດແນວໃດ ມັນຄືສຸກບໍ່ຫຼາຍເດ້ ກະເດາະ. ກ່ຽວເຂົ້າໄດ້ກ່ອນ ໃຫ້ລອງນ້ຳພຸ້ນແຫຼະ ມັນສຸກແຮງ. ເບິ່ງເຮັດສ້າງກ່ອນ ເຮັດບ້ານແລ້ວຈ່າຍຄ່າສ້າງ ຄັນເງິນເຫຼືອພໍໄດ້ກ່ຽວເຂົ້າກໍຍັງດີ. ລໍເບິ່ງວ່າມັນຊິເຫຼືອຢູ່ບໍ່. ມັນຊິເຫຼືອສາມກະໂຫຼກໃຫ້ນຳເດ້. ເຫຼືອຈັກ 4-5,000 ນີ້ກໍພໍໄດ້ຈ້າງຄົນລົງກ່ຽວເຂົ້າຢູ່. ງົບກໍມີຈຳກັດນະ ເອົາແບບວ່າໃຫ້ມັນແລ້ວ ແລ້ວກໍມາສ້າງກັບເຂົ້າມາອີກຫັ້ນນະ. ເພາະວ່າງົບນະມີບໍ່ຫຼາຍ ພໍໆອັນນັ້ນໄດ້ ໃຫ້ມັນແລ້ວ ແລ້ວກໍແລ້ວ ແລ້ວບໍ່ໄດ້ຄິດເລື່ອງເຮືອນເລີຍບັດນີ້ ຕັ້ງໃຈເຮັດແນວອື່ນ. ແຕ່ວ່າງົບມີແຕ່ພໍໄດ້ຈ່າຍຄ່າສ້າງກັບຊື້ອຸປະກອນ ຍັງເລັງໄວ້ ຈັກຊິເຫຼືອບໍ່ເຫຼືອ ລໍເບິ່ງນຳກັນ. ຊ່າງກໍເລັ່ງພ້າວຄືກັນ ຊ່າງເພິ່ນຢາກໄປເຮັດທາງໃໝ່ແລ້ວ ເພາະວ່າຊ່າງເພິ່ນກໍຢາກກ່ຽວເຂົ້ານຳ. ງົວນ້ອຍລົງມາແລ້ວ ໄວ້ອັນນີ້. ຕອນເຮົາມາຂໍຜົວ ເຮົາໄດ້ກິນກະສຸບແຮງໆເດ້. ໃຜກໍຢາກມາກ່ຽວເຂົ້າ ໃຜກໍຈອງວ່າ ບອກເດີ ບອກເດີຢູ່. ໂອ້ຍ ຟັງໄປຫັ້ນແຫຼະ ຄັນຂ້ອຍມີເງິນ ຂ້ອຍກໍຊິມາຈ້າງເຈົ້າຢູ່ດອກວ່າ ຄັນບໍ່ມີ ຂ້ອຍກໍຊິໄດ້ກ່ຽວເອງ ແລະ ລົມກໍໄດ້ ກໍວ່າບໍ່ເປັນ. ທີມງານເຮົາຕ້ອງລຸຍແຫຼະ ກ່ຽວເອງ. ຖ້າລຸຍອີ່ຫຼີກໍຄືເວົ້າແຫຼະ ເຮົາກໍມີຢູ່ສີ່ຫ້າຄົນ ສີ່ຄົນ ພໍໄດ້ຢູ່. ນ້ອງເງິນ ນ້ອງນາຊານີ້ແຫຼະນຳ ແຕ່ວ່າຊິສ່ຳໃດແຫຼະ ເຂົ້າມັນສຸກຫຼາຍ ມັນສຸກແຮງ ໄຮ່ນະ. ໂອ້ຍ ບັດນີ້ເນາະ ໄດ້ມີແຕ່ຂອງເຮົານະ ປີກາຍນີ້. ໂອ້ຍ ຈັງຫວະນີ້ຕາເວັນຈົນບໍ່ຢາກແຈ້ງ. ໝອກລົງແຮງ. ໂອ້ຍ ໄດ້ຊິແດດແຮງນະ ສຸດຈັດ ແດດຈ້າເລີຍ. ໄປຖຽງນາຢູ່ບໍ່ມື້ນີ້? ອໍ ລົມພັດຈົນເຂົ້າເອດເບິດລະ. ບໍ່ລອຍເຫັດ ບໍ່ລອຍເຫັດ. ພ້ອມກ່ຽວແລ້ວພີ່ນ້ອງເອີຍ ໄຮ່ຈົນກອບເບິ່ງດູ ເຮົາເກັບເບິ່ງນະ ມີແຕ່ ຈົນກອບເບິ່ງດູນີ້ ຫ່ວງຈົນຊິຂາດອອກຈາກກັນແລ້ວ ເຂົ້ານະ. ອັນນີ້ກໍຄືກັນວ່າມັນນີ້ເນາະ ບໍ່ໄດ້ມີໂຕລີ້. ແມງມຸມເລີ່ມສານໃຍແລ້ວດູ ເຕັມຢູ່ນະ ສານໃຍເຕັມຢູ່ແມງມຸມ. ຍາມແຍງມັນກ່ອນ ມີຈັກໂຕ ມີຈັກໂຕ. ແດດອອກມາຈັກໜ້ອຍມັນກໍຫາຍເບິດແລ້ວ ຄວັນກໍໄດ້. ກໍເກີນເຮົາມາໃກ້ກໍຍັງບໍ່ເຫັນເລີຍເນາະ. ເຮົາມາໃກ້ຍັງຫາຍເບິດ. ຕ້ອງຍ່າງລົງມາ ເຮົາຍ່າງຜ່າລົງມາເທົ່າໃດ ຮະ ແນມໄປໄກໆຍັງເຫັນຢູ່ ແຖວທີ່ຈາງມາແລ້ວນີ້ ແຖວປ່ານະ ບໍ່ມີແລ້ວ. ແຖວທີ່ຈາງແລ້ວເນາະ ປາລົງຢູ່ບໍ່ຈັກແຫຼະ ນ້ຳໝອກລົງປານນີ້. ຮອດແຍງແລ້ວເນາະ ສຽງນ້ຳໄຫຼຕາດໆ ເປັນຈັ່ງໃດ ປາລົງຢູ່ບໍ່ນໍ? ອາດຊິມີແດ່ເນາະ. ປາໂຕນີ້ເນາະ. ເບິດປາແລ້ວ ມີປາ. ຕາມມາດູ. ຫວຽດກະໄດ້ເຈົ້າ. ອ່ະ ມີງູອີກແລ້ວ ງູ. ໂອ້ຍ ງູນີ້ກະວາຍ ວາຍ ວາຍ ງູນີ້. ບໍ່ປານນັ້ນພີ່ນ້ອງເອີຍ ປາດຸກນ້ອຍບໍ່ຫຼາຍ ແຕ່ປາດຸກນ້ອຍໂຕດຽວ ໄດ້ປາຂາວປາຫຍັງຫັ້ນແຫຼະ. ບໍ່ມາປະ ຄືຊິໄດ້ ໄປເບິ່ງເທິງໄປ. ລົງມາຍັງໂດ? ໂດກໍລົງມານຳ. ໄປກໍໄປໄດ້. ໂອ້ ຖ້າມັນເປັນໝົດ ມັນເຂົ້າໄປ ໂອ້ ຄັກອີ່ຫຼີ ພາບແບບນີ້ພີ່ນ້ອງເອີຍ. ຮອດແຍງພໍ່ໃຫຍ່ອ້ອຍ ຊິໄດ້ຫຍັງຢູ່ບໍ່? ມີຫຍັງຢູ່ບໍ່ເນາະ? ມີຫຍັງຢູ່ບໍ່ລະ? ປາຊິວ ປາກໍຄືຊິລົງເບິດແລ້ວ ເຫຼືອແຕ່ປາຊິວແລ່ນຂຶ້ນແລ່ນລົງ ລົງມາຫຍ້ອຍ ເບິດແລ້ວແຫຼະ ປາຄໍ່ປາດຸກບໍ່ເຫຼືອແລ້ວລະ. ຂອບຄຸນພີ່ນ້ອງທີ່ເຂົ້າມາຮັບຊົມເນາະ ໄປຢາມແຍງກໍວ່າຊິໄດ້ປາກໍບໍ່ໄດ້ ໄດ້ປາຊິວປາຂາວໜ້ອຍດຽວ. ຂອບຄຸນທຸກໆກຳລັງໃຈເນາະ. ແດດອອກແລ້ວມື້ນີ້ ຊ່ຳຊິຈັດແດດ. ໂດ ໂດຍັງຕາມມາ.